ງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ໄດ້ເປີດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 1 ຫາ 5 ພະຈິກ 2025 ນີ້, ເຊິ່ງຄະນະຮັບຜິດຊອບໄດ້ຈັດຂຶ້ນຢ່າງຍິ່ງໃຫຍ່ ທັງຢູ່ເດີ່ນສະໜາມຫຼວງ ແລະ ຢູ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍໄດ້ຈັດໃຫ້ມີຫຼາກຫຼາຍກິດຈະກຳສອດຄ່ອງກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາ. ໃຫ້ກຽດເຂົ້າຮ່ວມເປີດງານໂດຍທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາການນຳພັກລັດ, ມີຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ພ້ອມແຂກຖືກເຊີນ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ລາຍງານໃຫ້ຮູ້ວ່າ ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນກິດຈະກຳໜຶ່ງ, ແມ່ນຮີດຄອງປະເພນີ, ວັດທະນະທຳອັນດີງາມຂອງຊາດລາວເຮົາ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວ, ຄົນນະຄອນຫຼວງວຽງຈັນ, ນັບແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຕັ້ງຂຶ້ນ ແລະ ພົ້ນເດັ່ນທີ່ສຸດ ແມ່ນໄລຍະທີ່ພະເຈົ້າໄຊຍະເສດຖາທິລາດ ມານຳພາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນປີ ຄ.ສ. 1560. ໃນໂອກາດທີ່ໄດ້ມີການຍ້າຍນະຄອນຫຼວງຈາກຊຽງທອງມາຢູ່ນະຄອນວຽງຈັນ, ເລົ່າຂານກັນວ່າ ເວລານັ້ນ ເພິ່ນໄດ້ນຳພາຈັດພິທີສະເຫຼີມພະມະຫາເຈດີເປັນການໃຫຍ່ຕະຫຼອດເຈັດມື້ເຈັດຄືນ. ອັນໄດ້ກາຍມາເປັນປະເພນີງານບຸນພະທາດຫຼວງວຽງຈັນ ເມື່ອເດືອນ 12 ລາວ, ນັບແຕ່ມື້ຂຶ້ນ 8 ຄ່ຳຂອງທຸກໆປີສືບຕໍ່ກັນມາ. ບຸນທາດຫຼວງປີນີ້ໄດ້ຈັດໃຫ້ມີຫຼາກຫຼາຍກິດຈະກຳທາງສາສະໜາ, ເປັນຕົ້ນໃນຕອນແລງຂອງວັນທີ 3 ພະຈິກ ຈະມີພິທີສູດປະລິຕະມຸງຄຸນ ທີ່ດ້ານໃນກົມມະລຽນພະທາດ. ຕອນບ່າຍວັນທີ 4 ພະຈິກ ມີພິທີແຫ່ຜາສາດເຜິ້ງ, ສ່ວນມື້ສຸດທ້າຍຂອງງານ ວັນທີ 5 ພະຈິກ ໃນຕອນເຊົ້າ ຈະມີພິທີໃສ່ບາດ. ຈາກນັ້ນໃນຕອນບ່າຍຈະມີພິທີແຫ່ລູກຂີ່ ແລະ ແຂ່ງຂັນກິລາພື້ນບ້ານຕີຂີ່. ສ່ວນໃນຕອນຄ່ຳຈະມີພິທີວຽນທຽນ, ຖືວ່າສິ້ນສຸດຢ່າງເປັນທາງການ. ເຊິ່ງຕະຫຼອດໄລຍະ 5 ວັນ ຈະໄດ້ເປີດໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າທ່ຽວຊົມງານ ແລະ ກິດຈະກຳປິ່ນອ້ອມ, ໂດຍຈະເລີ່ມແຕ່ເວລາ 7 ໂມງ 30 ນາທີ ຈົນຮອດເວລາ 23 ໂມງ 30 ນາທີ. ນອກຈາກກິດຈະກຳທີ່ໄດ້ຈັດຢູ່ສະໜາມຫຼວງແລ້ວ, ຍັງມີການວາງສະແດງ ແລະ ຂາຍສິນຄ້າຢູ່ສູນການຄ້າລາວໄອເຕັກ, ເຊິ່ງເນັ້ນໃສ່ຜະລິດຕະພັນສິນຄ້າພາຍໃນເປັນຕົ້ນຕໍ, ເຊັ່ນ ຜະລິດຕະພັນສິນຄ້າກະສິກຳ, ຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ຜະລິດຕະພັນອຸດສາຫະກຳໂຮງຈັກ, ໂຮງງານຂະໜາດໃຫຍ່, ກາງ ແລະ ນ້ອຍ. ນອກນັ້ນ, ໃນປີນີ້ຍັງໄດ້ເຊີນບັນດານະຄອນເພື່ອນມິດຕ່າງປະເທດ ເຊັ່ນ ສສ ຫວຽດນາມ, ຈີນ, ກຳປູເຈຍ, ໄທ ເຂົ້າມາຮ່ວມງານ ແລະ ສ້າງເງື່ອນໄຂໃຫ້ມີການນຳເອົາຜະລິດຕະພັນສິນຄ້າມາແລກປ່ຽນວາງສະແດງ ແລະ ຂາຍໃນງານຕື່ມອີກ. ໃນໂອກາດນີ້, ທ່ານ ກີແກ້ວ ໄຂຄຳພິທູນ ໄດ້ຂຶ້ນມີຄຳເຫັນກ່າວເປີດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງນະຄອນຫຼວງວຽງຈັນ, ກໍຄືຄະນະຮັບຜິດຊອບຈັດງານບຸນ ທີ່ໄດ້ຈັດງານບຸນລະດັບຊາດທີ່ຍິ່ງໃຫຍ່ນີ້ຂຶ້ນ. ພ້ອມທັງສະແດງຄວາມເຊື່ອໝັ້ນວ່າ ການຈັດງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງເຂົ້າມາງານບຸນ, ກໍຄືທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ, ກໍຄື ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ. ພ້ອມນີ້ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ທັງພາກລັດ, ເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ, ຈົ່ງພ້ອມກັນໃຫ້ການຮ່ວມມືສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນຕະຫຼອດງານ ແລະ ຮັບປະກັນໄດ້ຄວາມສະຫງົບປອດໄພຮອບດ້ານ.